ແນວໃດເຮົານະ ແພດໝໍເພິ່ນເວົ້າວ່າຂາດເລືອດຂາດຢາງ. ກໍແມ່ນຢູ່ ປົກກະຕິຕອນເຮົາເຫັນເມຍເຮົາກໍເປັນຄືກັນ ແຕ່ກີ້ຍ່າງໄດ້ ຄອດໄດ້ ບາດແລ້ວຢູ່ຈັກພັກ 2-3 ຊົ່ວໂມງ ວູບ ໜ້າມືດໄປ ລົ້ມເລີຍ ລຸກບໍ່ໄດ້ເລີຍ. ເມຍຂ້ອຍກໍແຮງໃຫຍ່ແລ້ວ ເມຍຂ້ອຍຕອນນັ້ນ. ອັນນີ້ກໍແລ້ວແຕ່ພະເຈົ້າຕັດສິນໃຈ. ຕັດສິນດອງ ຕັດສິນໃຫ້ບໍ່ໄດ້ ກໍເອົາ ຊິເອົາເມືອເຮືອນເຮົາແຫຼະ ມັນວິດມັນວ່າງແຫຼະ ເມືອຕົ້ມນ້ຳຕົ້ມໃນກິນບໍ່ ຫຼືວ່າເມືອຢູ່ໃກ້ຟືນໃກ້ໄຟບໍ່ ເຮັດໄດ້ດອງຫວານໄດ໋. ເອົາຕົງໆເດີ ດຽວນີ້ນະ. ດອງຕັດສິນໄດ໋. ທາງອັນພໍ່ຈ້ອຍລາວບໍ່ມີຫຍັງອີ່ຫຼີນີ້ເນາະ. ລອງໃຫ້ລາວເວົ້າ ເວົ້າອອກມາດູ ເຈົ້າຄິດຈັ່ງໃດ ຮູ້ສຶກແບບໃດ ຊິເຮັດແນວໃດດຽວນີ້ນະ? ຜົມບໍ່ຈັກແນວຄິດ ແລ້ວແຕ່ແຫຼະ. ແລ້ວທາງດອງ ທາງດອງເຈົ້າເວົ້ານະ ມັນບໍ່ມີເງິນລາວ ດຽວນີ້ລາວລະຊວນເອົາເມືອປິ່ນປົວບ້ານໂບລານເຮົາ ຮັກຢອງຮັກຢາລາວ. ດອງວ່ານີ້ໄດ໋ ດອງວ່າບໍ່ມີ ເຮັດໄດ້ຊະ. ຄັນວ່າພື້ນເອົາໄປ ໄປຕໍ່ ບັດເງິນຄຳນີ້ແຫຼະມັນກໍໄດ້. ອັນນີ້ ແລ້ວລວມກັນລະຊິເອົາເມືອອັນຢູ່ກຳຢູ່ຄຳຢູ່ ເຮັດແບບໂບລານທີ່ເຄີຍເຮັດ. ໂຍ ຄິດວ່າແນວນັ້ນແຫຼະ. ດອງລາວກໍວ່າແນວນັ້ນ ຈະວ່ານຳລາວນີ້ແຫຼະເຮົາ. ເວົ້າງ່າຍໆ ຖ້າເປັນຫຍັງມາກໍໃຫ້ເປັນເນາະ. ໂອ້ ມັນບໍ່ມີເດ້ ໄດ້ເນາະ. ຕ່າງຄົນ ວ່າແລ້ວດອງເຮົາກໍເນາະ ແພງນະລູກເນາະ. ແພງນະ ໃຜກໍແພງ. ເອົາແລ້ວແຕ່ຊຸມເຈົ້າເດີ. ເຮັດແນວໃດຊະ ມັນບໍ່ມີແລ້ວເອີຍ. ມີໜ້າທີ່ໄປສົ່ງມາສົ່ງ. ເພາະວ່າຂ້ອຍ ໂດຍ ໄດ້ແຕ່ ຖ້າເຈົ້າຢາກໄປໃສຂ້ອຍພາໄປ. ໂດຍ ດຽວນີ້ຢາກເມືອຂ້ອຍພາເມືອ. ບໍ່ຕິ ເຫັນດີຊ່ຳນີ້ກໍສາທຸ ແຕ່ວ່າຄັນຖ້າເຈົ້າຕັດສິນໃຈແບບນັ້ນນະ ຂ້ອຍຊິແນະນຳແບບນີ້ ແບບວ່າໃຫ້ຢູ່ກ່ອນ ບໍ່ ຢູ່ໂຮງໝໍໂຕນີ້ກ່ອນ ບໍ່ຟ້າວເອົາເມືອ ເນາະ. ເພາະວ່າເພິ່ນດີເດ້ໂຮງໝໍນີ້ ດີ. ຂ້ອຍເຫັນເພິ່ນເວົ້າ ຟຣີກໍຝາກທ້ອງ ແມ່ນຫຍັງກໍຝາກ ພຽງແຕ່ຕອນນີ້ມັນສຸກເສີນຊື່ໆ ເລືອດ ຝາກພີນັ້ນ ແຕ່ວ່າສຳມະໂນມານະ. ແຕ່ພວກນີ້ມັນບໍ່ໄດ້ຍ້ອນ ບໍ່ໄດ້ມາຝາກ ທີ່ວ່າບໍ່ມີສຳມະໂນ ຄືແມ່ເວົ້າຫັ້ນແຫຼະ. ນ້ອງຊາຍກັບເມຍນະເນາະ. ຄັນຖ້າເຈົ້າຊິວ່າຊິເມືອຢູ່ໄຟ ຄືເຈົ້າວ່ານະ ຂ້ອຍຢາກໃຫ້ແນະນຳຢູ່ເປັນຄືນພຸ້ນມື້ນີ້ຫັ້ນນະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ນ້ອງຊາຍກໍເຮັດໜ້າເສົ້າອອກມາ ເພິ່ນວ່າຈັ່ງໃດອັນນີ້? ບໍ່ ເພິ່ນກໍບໍ່ໄດ້ວ່າເດ້ ເພິ່ນໃຫ້ເອົາ ໃຫ້ເອົາຫຍັງໄປກິນ. ໂອ້ ເອົາເຂົ້າໄປເບິ່ງນ້ອງຕຸກກ່ອນພີ່ນ້ອງເອີຍ. ເອົາໃຫ້ມາ ເຫັນ 20 ໂລລະ. ຢ່າເສື້ອ ມັນຈະເຊັດໄດ້ເສື້ອ ມັນບໍ່ໄດ້ມາຈັກ ບໍ່ມີເສື້ອລາວບໍ? ເສື້ອຖາມແມ່ລາວ ຂ້ອຍພາລາວ ເສື້ອມີບໍ່? ເອົາມາແດ່ເສື້ອນະ ລາວໜາວ ປ່ຽນເສື້ອອອກ. ເວົ້າຫຼາຍລູກ ບໍ່ໄດ້ເສື້ອມາບໍ່ນີ້? ຢ່າວ່າແຕ່ເສື້ອແມ່ເອີຍ ຂ້ອຍກໍເຂົ້າໃຈ ແຕ່ຢູ່ກັນນະ ຂ້ອຍເວົ້າ ທີ່ຂ້ອຍຍັງໄດ້ຂໍແລ້ວກໍເກັບເອົາໃຫ້. ມັນບໍ່ໄດ້ມີເສື້ອ ດີແລ້ວລະ ມັນບໍ່ມີເສື້ອ ຍັງບໍ່ມີຜ້າອ້ອມ ມັນຊິແປກ. ເອົາມາຝາກທ້ອງ ບໍ່ຝາກທ້ອງ ໜຶ່ງມາ ຄັນເຮົາຝາກທ້ອງ ເຮົາຕິດຕາມທັງສຸຂະພາບແມ່ລູກ ແມ່ມີເລືອດຈາງ ເຮົາກໍສາມາດໃຫ້ຢາໄດ້ໃນໄລຍະທີ່ ຜ່າ ບໍ່ມີເງິນມີຫຍັງກໍມາຝາກເນາະ. ເພິ່ນຟຣີ ເພິ່ນກໍຝາກໃຫ້. ອໍ ບໍ່ໄດ້ເສຍເງິນແມ່ມານ ສະເພາະອັນນີ້ນະ ເພິ່ນນະໂຍບາຍ ຄັນເສຍກໍຢ່າງ 50 ພັນ ເອໂກກວດເລືອດຫັ້ນເດີ. ໂດຍ ແນະນຳເພິ່ນໃຫ້ 10 ຊິມີ 20 ຊິມີອີກ ລະໃຫ້ແນະນຳເພິ່ນແນວນັ້ນ. ໝໍນະຊິມີເງິນຫຼືຊິລວຍ ເຮັດເບິດຄືກັນເບິດ ເຮັດຄືຄົນໃນເຮືອນໝໍນະ. ໂດຍ ຕົວຄົນເຈັບນະ ຈຸຂ້ອຍຢ້ານຍ້ອນຫຍັງ ແບບຊີ້ແຫຼະ ມັນສ່ຽງ ກໍລະນີມາເລືອດຈາງ ມາເກີດເລືອດໄຫຼເສຍຊີວິດ ໂທດໃຜ? ແມ່ນແລ້ວ ໂທດໝໍ ຄືບໍ່ສຸຂະສຶກສາ ຄືບໍ່ ມັນອີກຢ່າງ ເຫັນໂຕນ້ອງເພິ່ນບັດນ້ອຍແຮງເນາະ 14 15 ປີ. ຂ້ອຍຄິດວ່າລາວອາຍຸແກ່ແລ້ວໃດ໋ ແຕ່ບໍ່ ບາດນີ້ມາຮູ້ວ່າລາວອາຍຸ 15 ຂ້ອຍຕົກໃຈ ມາຮູ້ວ່າເລືອດຈາງອີກ ສົມທົບຫຼາຍໆຢ່າງ ຈຸຂ້ອຍຢ້ານຍ້ອນຫຍັງ ວັນນີ້ລະມັນບໍ່ໄດ້ຝາກທ້ອງລະເຮົາເນາະ. ຄັນຍັງດີເດ້ນີ້ ຄອດງ່າຍເນາະ. ແມ່ນ ຖືວ່າຍັງເປັນບຸນແຮງເດ້. ໜຶ່ງມາໝໍນະຊ່ອຍເບິດ ບໍ່ວ່າຄົນທຸກຄົນລວຍ ຊ່ອຍຄືຄົນໃນຄອບຄົວ. ໂດຍ ມື້ນີ້ວັນເສົາ ໄດ້ບໍ່ຮູ້ຖ້າຖາມເພິ່ນເດີ ຂ້ອຍຍາວແຕ່ຄືນນີ້. ພະເຈົ້ານີ້ໃກ້ຊິເບິດກະແລ້ວນີ້ເນາະ. ຂ້ອຍກຳລັງວ່າຊິເມືອ ແລ້ວພໍດີສຸເຈົ້າມາ. ມີແຕ່ບອກລາວ ຄັນວ່າລາວຊິມີລູກອີກກະ ຄັນສາຍກວ່ານີ້ແລ້ວບໍ່ທັນຊ້ຳເນາະ. ທັນ ມັນມີໝໍມາ. ບໍ່ທັນຄືເຈົ້າຫັ້ນນະ ຜູ້ອື່ນຢູ່. ໄປໝົດ ເພິ່ນມາສັກຢາວັກຊີນເມຍນະ ປອດໄພ. ແຕ່ອອກມາແລ້ວເຫັນນ້ອງຕຸກກໍແຂງແຮງດີຢູ່ ລຸກນັ່ງເວົ້າທຳມະດາຢູ່ເນາະ. ແມ່ນ ແຕ່ວ່າທາງແພດທາງໝໍເພິ່ນກໍບໍ່ຢາກໃຫ້ຖ່າຍລົງການທຳງານຂອງເພິ່ນນະ ກໍແມ່ນຄວາມເພິ່ນເນາະ ຢູ່ໃສກໍຄືກັນເບິດ. ແມ່ນ ແລ້ວຊິເຮັດຈັ່ງໃດຕໍ່ບາດນີ້ພໍ່ຈ້ອຍ? ຮົາຊິປຶກສານຳດອງ ດອງຊິວ່າແນວໃດ? ເຮົາຊິເອົາໄປໃສ? ເຮົາຊິເອົາໄປກໍເວົ້າເລື່ອງໄປກໍເວົ້າໄດ້ຢູ່ດອງເອີຍ ເຮົາຜາມືເປົ່າ. ເຮົາຊິຫາກູ້ຫາຢືມໃສກໍບໍ່ມີແລ້ວ ຊິເຮັດໃດ? ບໍ່ມີ ເອົາໄປ. ເຮົາຢາກຂໍຄວາມເຫັນນຳດອງ ວ່າຢາກຖາມດອງຕັດສິນໃຈດຽວນີ້ນະ ເພາະວ່າລູກດອງເນາະ ເຮົາກໍລູກຢູ່ ແຕ່ວ່າບໍ່ສຸດນຳດອງ. ເອົາ ດອງຊິວ່າແນວໃດ? ກັບຜົວລາວພ້ອມແລ້ວ ຊິເອົາໄປບໍ່ ຫຼືຊິເອົາເມືອແນວໃດເຮົານັ້ນ? ເອົານ້ອງຊາຍມາເວົ້າພ້ອມເນາະ. ມັນກໍຄືວ່າມັນກໍ ລາວຄືເຮັດໜ້າເສົ້າມາແທ້. ໄປແລ້ວກໍ ຊື້ຢາດົມ ຊື້ຢາດົມ. ມັນກໍຄືວ່າປົກກະຕິຢູ່ ເຮົາວ່ານະ ຖາມດອງວ່າແລ້ວວ່າແນວໃດເຮົານະ ເພິ່ນ ແພດໝໍເພິ່ນເວົ້າວ່າຂາດເລືອດຂາດຢາງ. ກໍແມ່ນຢູ່ ປົກກະຕິຕອນເຮົາເຫັນເມຍເຮົາກໍເປັນຄືກັນ ແຕ່ກີ້ຍ່າງໄດ້ ຄອດໄດ້ ບາດແລ້ວຢູ່ຈັກພັກ 2-3 ຊົ່ວໂມງ ວູບ ໜ້າມືດໄປ ລົ້ມເລີຍ ລຸກບໍ່ໄດ້ເລີຍ ເມຍຂ້ອຍກໍແຮງໃຫຍ່ແລ້ວ ເມຍຂ້ອຍຕອນນັ້ນ. ອັນນີ້ກໍແລ້ວແຕ່ເຈົ້າຕັດສິນໃຈ. ຕັດສິນ ດອງຕັດສິນໃຈໃຫ້ບໍ່ໄດ້ ເອົ້າ ຈະເອົາເມືອເຮືອນເຮົາແລ້ວ ມັນວິນມັນວ່າງແລ້ວ ເມືອຕົ້ມນ້ຳຕົ້ມໃນກິນບໍ່ ຫຼືວ່າເມືອຢູ່ໃກ້ຟືນໃກ້ໄຟບໍ່ ເຮັດແນວໃດ ດອງວ່າໃດ? ເອົາຕົງໆເດີ ດຽວນີ້ນະ ດອງຕັດສິນໄດ້. ພໍ່ຈ້ອຍລາວບໍ່ມີຫຍັງອີ່ຫຼີນີ້ເນາະ. ໃຫ້ລອງໃຫ້ລາວເວົ້າ ເວົ້າອອກມາດູ ເຈົ້າຄິດຈັ່ງໃດ ຮູ້ສຶກແບບໃດ ຊິເຮັດແນວໃດດຽວນີ້ນະ? ບໍ່ຈັກແນວຄິດ ແລ້ວແຕ່ແລ້ວ. ແລ້ວທາງດອງ ທາງດອງເຈົ້າເວົ້ານະ ມັນບໍ່ມີເງິນລາວ ດຽວນີ້ລາວລະຊວນເອົາເມືອປິ່ນປົວບ້ານໂບລານເຮົາ ຮັກຢອງຮັກຢາລາວ. ດອງວ່ານີ້ໄດ໋ ດອງວ່າບໍ່ມີ ເຮັດໄດ້ຊະ. ຄັນວ່າພື້ນເອົາໄປ ໄປຕໍ່ ບັດເງິນຄຳນີ້ແຫຼະມັນກໍໄດ້. ອັນນີ້ ແລ້ວລວມກັນລະຊິເອົາເມືອອັນຢູ່ກຳຢູ່ຄຳຢູ່ ເຮັດແບບໂບລານທີ່ເຄີຍເຮັດ. ຄິດວ່າແນວນັ້ນແຫຼະ. ດອງລາວກໍວ່າແນວນັ້ນ ຈະວ່ານຳລາວນີ້ແຫຼະເຮົາ. ເວົ້າງ່າຍໆ ຖ້າເປັນຫຍັງມາກໍໃຫ້ເປັນເນາະ ມັນບໍ່ມີເດ້. ໄດ້ເນາະ ຕ່າງຄົນ ວ່າແລ້ວດອງເຮົາກໍເນາະ ແພງແລ້ວລູກເນາະ. ແພງແລ້ວ ໃຜກໍແພງ. ເອົາແລ້ວແຕ່ຊຸມເຈົ້າເດີ ເຮັດແນວໃດຊະ ມັນບໍ່ມີແລ້ວ. ມີໜ້າທີ່ໄປສົ່ງມາສົ່ງ ເພາະວ່າຂ້ອຍ ໂດຍ ໄດ້ແຕ່ ຖ້າເຈົ້າຢາກໄປໃສຂ້ອຍພາໄປ. ໂດຍ ບໍ່ ດຽວນີ້ຢາກເມືອຂ້ອຍພາເມືອ. ບໍ່ຕິ ເຫັນດີຊ່ຳນີ້ກໍສາທຸ. ແຕ່ວ່າຄັນຖ້າເຈົ້າຕັດສິນໃຈແບບນັ້ນນະ ຂ້ອຍຊິແນະນຳແບບນີ້ ແບບວ່າໃຫ້ຢູ່ກ່ອນ ຢູ່ໂຮງໝໍໂຕນີ້ກ່ອນ ບໍ່ຟ້າວເອົາເມືອ ເນາະ. ເພາະວ່າເພິ່ນດີເດ້ໂຮງໝໍນີ້ ດີ. ຂ້ອຍເຫັນເພິ່ນເວົ້າ ຟຣີກໍຝາກທ້ອງ ແມ່ນຫຍັງກໍຝາກ ພຽງແຕ່ຕອນນີ້ມັນສຸກເສີນຊື່ໆ ເລືອດ ຝາກຟຣີນັ້ນ ແຕ່ວ່າສຳມະໂນມານະ ແຕ່ພວກນີ້ມັນບໍ່ໄດ້ຍ້ອນບໍ່ໄດ້ມາຝາກ ແຕ່ວ່າບໍ່ມີສຳມະໂນ ຄືແມ່ເວົ້າຫັ້ນແຫຼະ. ນ້ອງຊາຍກັບເມຍນະເນາະ. ຄັນຖ້າເຈົ້າຊິວ່າຊິເມືອຢູ່ໄຟ ຄືເຈົ້າວ່ານະ ຂ້ອຍຢາກໃຫ້ແນະນຳຢູ່ເປັນຄືນພຸ້ນມື້ນີ້ຫັ້ນນະ. ຢູ່ໂຮງໝໍນີ້ນະ. ແມ່ນ ມັນເມືອບໍ່ໄດ້ ເມືອແລ້ວມັນໄກແພດໄກໝໍ ແລ້ວມັນ ຂໍຢູ່ກ່ອນ ຂໍຢູ່ນຳເພິ່ນນີ້ກ່ອນ ເຮົາບໍ່ມີເງິນວ່າຊີ້ ເຮົາບໍ່ມີເງິນແລ້ວເຮົາຊິຂໍຢູ່ນີ້ກ່ອນ ພັກໃຫ້ແຂງແຮງຈັກໜ້ອຍ ແລ້ວເຮົາຊິເມືອຍ່າງໄຟເອົາ ກິນນ້ຳຮ້ອນ ແມ່ນ ຕົ້ມນ້ຳເຢັນເອົາ ຊ່ຳນັ້ນແລ້ວ ຊ່ຳປະເພນີບ້ານເຮົາຫັ້ນນະ ໃຫ້ເວົ້າກັບເພິ່ນຕົງໆ. ແມ່ນແລ້ວວ່າແມ່ວ່າຈະໄປແບບນັ້ນ ມັນບໍ່ມີ ເພິ່ນໃຫ້ຢູ່ຢູ່ແລ້ວ. ຖ້າສົມມຸດວ່າເຮົາເມືອປຶບແລ້ວເຮົາແລ່ນຫຍັງກໍບໍ່ທັນ ແມ່ນ ໄກໂຮງໝໍ ໂຮງໝໍ ເວົ້າງ່າຍຊະ ຢ້ານຄົນຂອງເຮົາແລ້ວມັນຊິຕາຍຖິ້ມ ວ່າຈັ່ງໃດແດ່ເນາະ ຕາດອງ. ເຮົາຕັດສິນໃຈໄດ້ ພໍ່ຈ້ອຍເອີຍ. ຢ່າງໜ້ອຍ ຄັນຕັດສິນກໍພາກັນໄປຂໍນຳເພິ່ນເນາະ ເພາະວ່າຖ້າເຈົ້າໄດ້ລອງກັນ ມີຫຍັງກໍລົມກັນ ເພາະວ່າຜູ້ອື່ນນີ້ຕັດສິນໃຫ້ບໍ່ໄດ້ ເດ້ ເວົ້າຢູ່ ແຕ່ແມ່ຕັດສິນບໍ່ໄດ້ ຄົນກໍຄົນຢູ່ນຳດອງ ເພາະວ່າລູກກໍລູກລາວນະ. ບໍ່ ຄັນຕັດສິນໃຈວ່າບໍ່ໄປ ແນວໃດກໍບໍ່ໄປແລ້ວ ໄປແຂວງໄປຫຍັງຕາມເພິ່ນແນະນຳນະ ເຮົາບໍ່ມີເງິນເດ້ ກໍມີແຕ່ວ່າ ຂໍປິ່ນປົວຢູ່ນີ້ໄດ້ບໍ່? ຂໍພັກຂໍ ເຊົາ ຂໍພັກຢູ່ນີ້ສາກ່ອນ ຕາມລູກກໍແຂງແຮງກ່ອນ. ຄັນໄກເພິ່ນແລ້ວນີ້ ເວລາເປັນຫຍັງມານະ ມັນອັນນັ້ນອັນນີ້ ເວລາສົມມຸດວ່າມັນສຸກເສີນແທ້ໆ ເພິ່ນຕ້ອງນຳສົ່ງຢູ່ແລ້ວ. ແມ່ນ. ເຮົາກໍຕັດສິນໃຈໃຫ້ເພິ່ນນຳສົ່ງໂດຍດ່ວນກໍໄດ້ ບັດແລ້ວນະ. ມີຫຍັງກໍຂາຍໃຊ້ແຫຼະ ບັດສຸດທ້າຍມາຫັ້ນນະ. ແມ່ນແຫຼະ. ອັນນີ້ໃນເມື່ອຖ້າເຈົ້າເບິ່ງວ່າຄົນຂອງຖ້າເຈົ້ານະ ມັນແຂງແຮງທຳມະດາຢູ່ ຖ້າເຈົ້າກໍຕັດສິນໃຈລອງເບິ່ງ ປຶກສາກັນໃຫ້ມັນລະອຽດຖີ່ຖ້ວນໄດ໋ ອີ່ຫຍັງກໍໄດ້. ຊຸມເຮົາເປັນສະພານບຸນໄດ້ ກໍຖາມເພິ່ນຊ່ອຍ ເພິ່ນໄດ້ ເຮົາຈັ່ງໄດ້ຊ່ອຍ. ແມ່ນ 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 ເຂົ້າໃຈໂຕນີ້. ຄືພາມົງພາມານີ້ ເຮົາກໍຊ່ອຍ ທຳເຮົາຊ່ອຍໄດ້ ເຮົາກໍເປັນສະພານບຸນໃຫ້ໂຕເອງ ອັນນີ້. ໂດຍ ໂດຍ ໂດຍ. ເຮັດດ້ວຍໃຈນະ ທ່ານໂຕນີ້ນະ. ໂອ້ ຂອບອົກຂອບໃຈລູກເອີຍ ເຮັດໄດ້ຊະ. ເຮົາຂໍອະນຸຍາດນຳເວົ້ານີ້ ທີມນີ້ເນາະ ຂ້ອຍນະບໍ່ໄດ້ມີສ່ວນກ່ຽວຂ້ອງຫຍັງກັບນ້ອງຕຸກນ້ອງຫຍັງ ແຕ່ວ່າຂ້ອຍອີ່ຕົນ. ແມ່ນ. ສົງສານກໍເລີຍພາມາ. ໂດຍ. ໃຫ້ຄວາມຊ່ວຍເຫຼືອໃນດ້ານນີ້. ໂດຍ ໂດຍ ສາທຸໄດ້ລູກເອີຍ ຊ່ຳນີ້ກໍແມ່ກໍດີໃຈ. ເຮັດໄດ້ດອກ. ມີແຕ່ວ່າໄປປຶກສາແພດກັບໝໍເພິ່ນ ບອກເພິ່ນໂລດວ່າເຮົາບໍ່ມີເງິນວ່າຊັ້ນ. ແລ້ວແຕ່ແບບໃດ ລາວຖາມເຈົ້າ ໃຫ້ເຈົ້າຕັດສິນໃຈ. ເຮົາຖາມດອງໄດ໋ ດຽວນີ້ດອງຕັດສິນໃຈວ່າມັນແລ້ວແຕ່ ເຮົາກໍບໍ່ຈັກແນວຕອບ. ຕັດນຳກັນນັ້ນແຫຼ້ວ. ເວົ້າ. ເຈົ້າເປັນຜູ້ບອກລາວຊິເຮັດແນວໃດແນວໃດ ລາວນະ ມັນລູກເຈົ້າເດ້. ແມ່ນຢູ່ ເມຍລູກຂອງລາວກໍໄດ້. ວ່າ ໂອ້ຍ ຕິດສິນ ໂອ້ຍ ອັນໃນດອງນະ ເວົ້າທັນທີ ເຮົາບໍ່ແນ່ນອນ ບໍ່ໝົດເນາະ. ແມ່ນໆ. ເຮົາມັນ ເຮົາຄົນບໍ່ມີ ເຮົາເຮັດໄດ້ຊະ. ມີໃຜກໍຕ່າງມີລູກ ທັງດອງກໍບໍ່ມີ ທັງດອງກໍບໍ່ມີ ເລີຍຕ່າງຄົນຕ່າງບໍ່ມີ ບາດນີ້ຫາເຊົ້າກິນຄ່ຳ ຫາເຊົ້າກິນຄ່ຳຢູ່ ເຮັດໄດ້ ຫາໄດ້ກໍພໍແຕ່ໄດ້ກິນແຕ່ລະມື້. ພໍຊ່ຳກັນນະ ລູກໃຜລູກຢາ ແລ້ວກໍລູກນຳກັນນັ້ນນະ. ລູກນຳກັນກໍນຳກັນກະຢ່າເນາະ ບໍ່ເບິດ ມັນຕ້ອງດອງພຸ້ນເນາະ. ພໍ່ແທ້ໆແຫຼະ. ພໍ່ແທ້ໆນີ້ລະ ລູກແຫຼະເຮົາ ຄັນບໍ່ລູກເຮົາບໍ່ແລ່ນມາທີ່ໃສນີ້ເຮົາວ່າ ເຮົາກໍຖິ້ມບໍ່ໄດ້ ຈົມແຕ່ເລິກ ຜູ້ບໍ່ຈັກຮອດເອົາຫຍັງ ບໍ່ຈັກຮອດຫ້ອງເບີຊື້ຢາ ແທ້ແມ່ມາແຕ່ນ້ອຍຈົນເຖົ້າ ບັດນີ້ບໍ່ຈັກຢູ່ໃສ ແທ້ຢູ່ທາງຫຼັງຫັ້ນ. ໂອ້ ເຊົ້ານີ້ກໍໄປຖາມເຖົ້າດອງ ເຖົ້າດອງ ໄປໃສຫ້ອງເບີ 2 ປິ່ນຢູ່ທາງຫຼັງຫັ້ນ ໂອ້ຍ ເບີ 2 ເບີ 3 ໄປໆ ຄັນວ່າຊັ້ນກໍໄປເວົ້ານຳເພິ່ນໄປ ວ່າຊັ້ນແນ່ນອນບໍ່ໝົດເນາະ. ແມ່ນໆ ໄປຂໍ ປຶກສາກັນ ໄປຖາມໝໍເພິ່ນ ແລ້ວກໍຄັກ ແລ້ວກໍປຶກສາກັນໃຫ້ມັນລະອຽດ ອີ່ຫຍັງກໍຕາມ ເວົ້າບໍ່ໄດ້ ເວົ້າບໍ່ສຸດໃດ. ໂຕເນາະ ລຳບາກອີ່ຫຼີເນາະ ເວົ້າອີ່ຫຼີ. ລຳບາກແລ້ວ ຄົນທຸກ ການບໍ່ມີນີ້ອຸກໃຈໂລດ ຄັນໃນເມື່ອເປັນແບບນີ້ຫັ້ນນະ ເຮົາກໍຊ່ອຍຫຍັງບໍ່ໄດ້. ນ້ອງໄຊເພິ່ນກໍໄດ້ຫາຊື້ຢາດົມ ໄປຈັ່ງເຮັດ ພີ່ນ້ອງເອີຍ ຄືວ່າໂຮງໝໍນີ້ເພິ່ນດີ ດີຫຼາຍ ພີ່ນ້ອງເອີຍ ບໍ່ມີບ່ອນທໍ່ເນາະ ຄືວ່າເຮົາກະຄືເຫັນນີ້ແຫຼະພີ່ນ້ອງເອີຍ ເຮົາຊ່ອຍກະເຕັມທີ່ແລ້ວ ເຮົາຊ່ອຍນະເນາະ ໃຜກະຄືກັນ ຊ່ອຍນະ ໄດ້ແຕ່ພາໄປສະພານບຸນໃນເກົ່າທີ່ເຫັນເນາະ ນອກຈາກຜູ້ຫຼັກຜູ້ໃຫຍ່ເພິ່ນມອບເງິນມາໃຫ້ ຫຼືວ່າເປັນສະພານບຸນໃຫ້ເພິ່ນນະ ໄດ້ແບບນັ້ນພີ່ນ້ອງເອີຍ ເຮົາກະແລ່ນໃຫ້ໄດ້ ຖ້າເຮົາມີເງິນໃນຖົງ ແຕ່ວ່າຊິໃຫ້ເຮົາອອກກ່ອນເດີ ຈັ່ງຊັ້ນຈັ່ງຊີ້ ເງິນເຮົາກະບໍ່ຫຼາຍພີ່ນ້ອງເອີຍ ຄືເຫັນນີ້ແຫຼະ ພາມານະພາໄດ້ ຄືເຫັນຍອດວິວເຮົານີ້ແຫຼະພີ່ນ້ອງເອີຍ ຄລິບບໍ່ຮອດ 100 ວິວບາງຄລິບ ເອົ້າ ຊິໄດ້ເງິນບໍ່ ສົມມຸດວ່າເຮົາມານີ້ເຮົາກະເຕີມນ້ຳມັນ 500,000 ພຸ້ນ ເງິນເມຍເຮົາຂາຍເຄື່ອງ ອັນນີ້ກະໄດ້ເຕີມນ້ຳມັນມານີ້ພີ່ນ້ອງເນາະ ແຕ່ວ່າເຮົາກະລົມກັນກັບເມຍແລ້ວວ່າ ເປັນຫຍັງເກີດຂຶ້ນກະຊ່ອຍນ້ອງເພິ່ນນະ ຍ້ອນອີ່ຕົນເພິ່ນຄວ້າຫາສາຍຈັບບໍ່ໄດ້ແລ້ວ ເລີຍໂຕນັ້ນນະເຮົາອອກຊ່ອຍພີ່ນ້ອງເອີຍ ແຕ່ວ່າໃຫ້ເຮົາຂາຍສິ່ງຂອງທັງເຮືອນທັງຊານມາຊ່ອຍເພິ່ນນຳໂຮງໝໍ ເຮົາກະຂໍຍອມແລ້ວພີ່ນ້ອງເອີຍ ອັນນີ້ກະໄດ້ ມັນຊ່ອຍໝູ່ຈົນໂຕເອງທຸກ ມັນກໍບໍ່ວ່າດອກ ຈົນໂຕເອງເບິດຄູ່ອັນ ຊິຂາຍຫັ້ນຂາຍນີ້ມາເສຍໃຫ້ ບໍ່ແມ່ນດອກເນາະພີ່ນ້ອງ. ເອົາ ອັນນີ້ກໍຢາກໃຫ້ FC ພິຈາລະນານຳກັນພີ່ນ້ອງເອີຍ ເພາະວ່າເນື່ອງຈາກຕອນນີ້ ທາງແຕ່ເພິ່ນສອງດອງລະຊິລົມກັນ ຊິເອົານ້ອງຕຸກເມືອຍ່າງໄຟ ປົວແບບໂບລານ ເລືອດລຽດກໍບໍ່ຕ້ອງໃສ່ແລ້ວເພິ່ນວ່າ ເພາະວ່າເງິນບໍ່ມີເດ້ ເງິນ 1,600,000 ຕິດຄ້າງຢູ່ນຳບ່າວແສນ ວ່າຊິເອົາມາໄວ້ຄອດ ກະຈ່າຍຄ່າຢາ ຄ່າດົມ ຄ່າມືແພດມືໝໍເພິ່ນຢູ່ນີ້ ຍັງບໍ່ພໍຊ້ຳພີ່ນ້ອງ. ຊິເວົ້າພຽງແຕ່ຈ່າຍຄ່າລົດເພິ່ນແລ່ນໄປໂຮງໝໍໂຕນັ້ນໂຕນີ້ ແລ້ວກະຈ່າຍຄ່າເລືອດຄ່າຫຍັງເນາະ ອັນນີ້ກະ ເວົ້າງ່າຍໆຊະ ທຸກຍາກນີ້ມັນຊິລຳບາກ ສາທຸ ໃຜກໍບໍ່ຢາກໃຫ້ເຈີກັບຄວາມທຸກຄວາມຍາກດອກພີ່ນ້ອງເອີຍເນາະ. ຄລິບນີ້ກໍຊິບໍ່ຂໍຖ່າຍຫຍັງຍືດຍາວ ສະຫຼຸບໄດ້ສ່ຳນັ້ນລະເນາະ. ຖ້າເກີດວ່າມີເງິນ ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ມາ ໃຫ້ໄປໂຮງໝໍ ໃຫ້ໄປໃສ່ເລືອດເດີ ເປັນແບບນັ້ນລະ ເຮົາພາໄປໄດ້ພີ່ນ້ອງເອີຍ ຖ້າເຮົາມີເງິນໃຫ້ເພິ່ນນະເນາະ. ແຕ່ວ່າຊິປອດໄພຫຼືບໍ່ປອດໄພ ທີ່ພໍ່ແມ່ນ້ອງຕຸກຕັດສິນໃຈນີ້ ເຮົາກໍບໍ່ແນ່ໃຈຄືກັນ ເພາະວ່ານ້ອງຕຸກນະເປັນຄົນນ້ອຍ ຈ່ອຍຂາດເລືອດຢູ່ແລ້ວຫັ້ນນະເນາະ. ເອົາ ອັນນີ້ກໍຖ້າເກີດວ່າ ບໍ່ບອດຂໍແຜ່ນຳ FC ເບິດທຸກຄົນລະ ຜູ້ທີ່ໃຈບຸນ ຜູ້ທີ່ຢາກຊ່ອຍເຫຼືອ ຫຼືວ່າຜູ້ທີ່ອີ່ຕົນນ້ອງຕຸກຫັ້ນລະ ໃຫ້ຕິດຕໍ່ບ່າວບອດມາໄດ້. ບ່າວບອດກໍຍິນດີເປັນສະພານບຸນໃຫ້ ບໍ່ໄດ້ຫວັງຫຍັງພີ່ນ້ອງເອີຍ ຂໍແຕ່ໃຫ້ນ້ອງຕຸກເພິ່ນປອດໄພ. ຂໍ້ມູນການຕິດຕໍ່ກໍຢູ່ໃນອິນໂທນ ເບິ່ງໄປຈັກໜ້ອຍແລ້ວມັນຊິມີຂໍ້ມູນການຕິດຕໍ່ ເຟສບຸກ ຫຼືວ່າເບີວັອດແອັບ ເບີລາຍຢູ່ຫັ້ນນະເນາະ. ເອົາ ໂອເຄພີ່ນ້ອງເອີຍ ເວົ້າຫຼາຍມັນຍືດຍາວພໍສົມຄວນລະ ຊິໄດ້ຈົບຄລິບລົງຊ່ຳນີ້ລະ ບາຍບາຍເດີ. ລໍລຸ້ນນຳກັນວ່າເລື່ອງລາວຊິເປັນຈັ່ງໃດ ກໍໄດ້ອີ່ຕົນໄດ້ນ້ອງຕຸກຫັ້ນແຫຼະພີ່ນ້ອງເອີຍເນາະ. ສະບາຍດີ.